ກໍຊິຫຼາຍນ້ອງເອີຍ ເອົາໄວ້ກິນແຕ່ເຈົ້າແຫຼະ ແຕ່ເຈົ້າຫຼາຍຄົນ. ຮະ? ໂອ້ ສອງກອງ ນ້ອງ ມັນຊິບໍ່ຂ້າກັນບໍ່ຊະ? ສີ່ຄົນຜູ້ໃດອ້າຍເມືອນັ້ນນະ. ແກງລະປັນກັນ. ປັນໃຫ້ມັນຄູ່ໄດ້ ປັນບໍ່ຄູ່ນີ້ບໍ່ແຮງແຫຼະ ອ້າຍຢ້ານເດ້. ອ້າວ ໄດ້ແຕ່ຜູ້ໄດ້ ບັດຜູ້ບໍ່ໄດ້ ພັດບໍ່ໄດ້ ເອົາອີກແລ້ວ ໝູ່ຊິເວົ້າຫັ້ນນະເນາະ. ທາງທີ່ດີນັ້ນເອົາໄວ້ກິນຊະ ຢາແທ້ ເນາະ ຕັດບັນຫາເລີຍເນາະ. ໂດຍ ເມືອສອງຄົນໄຄໜຶ່ງ. 2 ປີຄືເຈົ້ານີ້ ຜູ້ບ່າວເອີ້ນວ່າເຖົ້າບໍ່? ໂດຍ. ຖ້າວ່າ 20 ຂຶ້ນໄປນີ້ ເພິ່ນເອີ້ນວ່າເຖົ້າເນາະ. ໂດຍ. ອໍ ໂຕ ຊິໄດ້ຜົວຢູ່ບໍ່ຊັ້ນບາດນີ້? ພາລູກພາເມຍໄປຫຼິ້ນບຸນຫຼິ້ນສິນເດີ. ພາລູກພາເມຍຊື້ເຂົ້າຕົ້ມຂະໜົມໃຫ້ລູກໃຊ້ສອຍນັ້ນແຫຼະ. ເອົາໃຫ້ຂ້ອຍຊື້ນີ້. ເອົາກໍໃຫ້ ເຈົ້າໃຫ້ຂ້ອຍຢືມບໍ່ ຫຼືວ່າເອົາໃຫ້? ບໍ່ ໃຫ້ຊື່ໆນີ້ແຫຼະ. ໃຫ້ຊື່ 1,050,000 ກີບ ພີ່ນ້ອງເນາະ. ເອົາ ທາງບໍ່ໄດ້ ຫຼາຍເດີ ບໍ່ຕູນເດີ. ໂດຍ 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 ເອົາ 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 ຮັບກ່ອນ ຮັບກ່ອນເນາະ. ມັນກໍເຊັ່ນດຽວກັນເດີລຸງເດີ. ເອົາໄວ້ນີ້ລະພີ່ນ້ອງເອີຍ ເຮັດຕົນເຮັດໂຕໄວ້ເນາະ. ຂ້ອຍຄິດວ່າຂ້ອຍເມືອຮອບນີ້ ຂ້ອຍຊິມີເງິນຊື້ນົມໃຫ້ລູກບໍ່? ເອົາ ລູກເຈົ້າກິນນົມບໍ່? ແມ່ນ. ອໍ ນົມຫຍັງນະ? ເປັນນົມກ່ອງນີ້. ໂອ້ ແຕ່ວ່າພໍດີແລ້ວຊັ້ນເນາະ ຄຳວ່ານັ້ນນະ. ກໍບໍ່ໄດ້ເງິນດິນບຸນໃຫຍ່ດອກ ລູກກິນຄືເກົ່າ. ໂດຍ ເນາະ ເອົາ ບໍລິຫານເອົາເດ້ລຸງເອີຍ ເນາະ. ຄົນລະ 50 ລອນ ພີ່ນ້ອງເອີຍ. ທັງເບິດທັງມວນນີ້ກໍບໍ່ແມ່ນເງິນຂ້ອຍດອກ. ເປັນເງິນທາງເອື້ອຍໃຫຍ່ໃຈດີເພິ່ນ ພີ່ນ້ອງ ທີ່ເພິ່ນມີນ້ຳຈິດນ້ຳໃຈເນາະ ຢາກຊົດຢາກຊ່ອຍທາງບ່າວໄລ ແລະ ລຸງໜວດ ທາງບ່າວຕູນກໍໄດ້ຢູ່ເນາະ ພີ່ນ້ອງ. ຄົນລະ 50 ລອນ ທາງເອື້ອຍເພິ່ນກໍຢາກຊ່ອຍຄ່າຮຸ່ງຄ່າຫ້ອງ ຄ່າຢາກຄ່າກິນນີ້ແຫຼະ. ເອົາເນາະພີ່ນ້ອງ ປາດໂທ້ ຕົກລົງມາອີກແລ້ວ ຝົນ ສົມເພິ່ນຮ້ອນເພິ່ນເອົ້າຢູ່ໄດ໋ອັນນີ້ເນາະ. ຝົນກະໜ່ຳລົງວ່າຊັ້ນພີ່ນ້ອງເອີຍ. ຢູ່ພີ້ເດີພີ່ນ້ອງ ຢູ່ເຮືອນນ້ອງນ້ຳເພິ່ນ. ພໍດີທາງບ່າວຕູນກໍມາຫາທາງນ້ອງເພິ່ນກ່ອນເນາະ ບໍ່ໄດ້ມາຢ້ຽມຢາມຖາມຂ່າວກັນຫຼາຍມື້ພໍສົມຄວນເນາະ. ມາຮອດຈັ່ງວ່າຟ້າລົງຝົນຕົກບາດນີ້ ຕົກລັດທາງແລ້ວ ກ່ອນຊິຮອດເຮືອນຮອດຊານກໍໄດ້. ເອົາເນາະ ປາດໂທ້ ຜູ້ອັນໝໍ້ຫວດຕາກຝົນ ບໍ່ໄດ້ເອົາເຂົ້າໃນບໍ່ເອື້ອຍ? ບໍ່ໄດ້ເອົາເຂົ້າໃນເລີຍບໍ່? ອໍ ຫວດໜຶ່ງເຂົ້າອັນໃດ ຖ້ວຍບ່ວງບໍ່ໄດ້ເອົາເຂົ້າໃນບໍ່ນະ? ອໍ ໃຫ້ຢູ່ຈັ່ງຊີ້ເລີຍ. ປາ ບໍ່ມີບ່ອນມ້ຽນ. ອ້າວ ນີ້ເດ້ ພວກໄມ້ພວກຫຍັງນີ້ ເຮັດເກາະກະເທີະໝອກ ພໍໄດ້ເຮັດເຮືອນຄົວບໍ່ໄດ້ບໍ່? ຍັງຄາວຽກ ຍັງຄາວຽກຢູ່. ເອົາ ສຳບາຍດີເດີອ້າຍເດີ. ແລ້ວລະບໍ່ ອັນໄປອັນທາງໄຮ່ນະ? ຍັງ ຍັງຢູ່. ຍັງ. ຍັງເຫຼືອຫຼາຍບໍ່? ຍັງຫຼາຍ. ປະມານ ອາທິດໜຶ່ງ ປະມານອາທິດໜຶ່ງຈັ່ງຊິແລ້ວຫັ້ນໃດ. ຖ້າອັນ ຖ້າເພິ່ນເສຍ. ຖ້າໃຜເກາະ? ເຖົ້າ. ຖ້າພໍ່ເຖົ້າ. ເຖົ້າບໍ່ມີຢູ່. ເປັນແນວໃດ? ເສຍແລ້ວ. ເສຍແລ້ວ. ແມ່ນ. ເອົ້າ ເສຍມື້ໃດນະ? ສຸກ ມັນບໍ່ສຸກ. ຕາຍແລ້ວຊັ້ນບໍ່? ແມ່ນ. ຕາຍ ເພິ່ນເປັນຫຍັງ? ເອົ້າ ເປັນໄຂ້. ເປັນໄຂ້. ແມ່ນ. ໄຂ້ຂຶ້ນແຮງບໍ່? ຫຼາຍ. ໄດ້ເດືອນໜຶ່ງ. ປາດໂທ້ເນາະ ໂພດແລ້ວນີ້. ເອົ້າ ເປັນຈັ່ງໃດ ອັນ ຫຼັງຄາເຮືອນຮົ່ວຢູ່ບໍ່? ບໍ່. ບໍ່ໄດ້ຮົ່ວເນາະ. ແມ່ນ. ຄັກແລ້ວບາດນີ້ ພໍໄດ້ນອນຫຼັບຄັກໆແດ່ເນາະ. ແມ່ນ. ຄິດຮອດຢູ່ບໍ່ເຮືອນເຊນະ? ແລ້ວ. ຮະ? ບໍ່ຄິດຮອດ. ບໍ່ຄິດຮອດຊ້ຳ. ແມ່ນ. ປາດໂທ້ ຄິດຮອດແດ່ເຖາະ ເຫັນວ່າກໍໄດ້. ບໍ່ ລາວບໍ່ຢາກລົມເລີຍ. ມັນຢາກລົມແຫຼະ. ແມ່ນ. ບໍ່ຄິດຮອດບໍ່? ແມ່ນ. ໂອ້ຍເນາະ ເປັນຕານ້ອຍອົກນ້ອຍໃຈແທ້ເລີຍນີ້ ໄລ່ໃໝ່ແລ້ວລືມເກົ່ານີ້ນະ. ຄິດຮອດຢູ່ວ່າແນວນີ້. ເອົາ ພີ່ນ້ອງເອີຍເນາະ ກະກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ພົບເຈີກັນເນາະ ໃນຄລິບນີ້ ແວະມາຫາທາງນ້ອງນ້ຳເພິ່ນກ່ອນ ກ່ອນຊິເດີນທາງລົງໄປຮອດບ້ານຮອດຊ່ອງເນາະ ກະແວະເຂົ້າມາຫາທາງນ້ອງເພິ່ນ ກະພ້ອມກັບຈັງຫວະຟ້າລົງຝົນຕົກພໍດີເນາະ ກະຖືວ່າທົດສອບກໍວ່າໄດ້ເດ້ນີ້ເນາະ. ທົດສອບຫຼາຍເທື່ອແລ້ວເດ້ເນາະ ຢ້ານວ່າຊ່ວງນີ້ໄມ້ຫົງໄມ້ຫ່ຽວອາດຊິມີຮູມີຫຍັງຍຸບລົງໄປ ອາດຊິຢາດປອກໆແປກໆເນາະ. ໂອ້ຍ ພີ່ນ້ອງເອີຍ ອັນຝົນຕົກຈັ່ງຊີ້ ເລົ້າເຂົ້ານີ້ບໍ່ອັນນັ້ນບໍ່ນີ້ ເລົ້າເຂົ້ານະ ບໍ່ຮົ່ວບໍ່? ເຊັກເບິ່ງຄັກແລ້ວບໍ່? ເບິ່ງແລ້ວ. ຄືບໍ່ໄຫ້ໃສ່ກະສອບແລ້ວກໍມາໄວ້ຢູ່ເຮືອນໃຫຍ່ພີ້ບໍ່ໄດ້ບໍ່? ບໍ່ໄດ້ເລີຍ. ມັນເປັນແນວໃດ? ເປັນອັນນີ້ ແນວມ້ຽນ ມ້ຽນມັນແຫຼະ. ຮະ? ມີແນວມ້ຽນ ມ້ຽນມັນແຫຼະ. ເອົາມາໄວ້ໃຕ້ຖົນບ້ານພີ້ ຊົງຊິໄຄແດ່ບໍ່ຈັກ. ນັ້ນແຫຼະ ບໍ່ມີບ່ອນຊິຢູ່. ໃສ? ຢູ່ໃສບໍ່ມີບ່ອນຊິຢູ່? ນັ້ນ ບ່ອນນັ້ນເຂົາຢາກຫຼິ້ນຢູ່. ຮະ? ມີບ່ອນມັນຢູ່ ຢ່າແຫຼະ ບໍ່ຍ້າຍແຫຼະ. ບໍ່ຍ້າຍ? ແມ່ນ. ບໍ່ຢ້ານເຂົ້າປຽກບໍ່ຊະ? ປຽກ ບໍ່ປຽກດອກ ບໍ່ມີຫຍັງ. ບໍ່ປຽກບໍ່? ເອົ້າ ມັນເປັນແພຕັງນັ້ນນະ ຊົງຊິຂາດແທ້ນະ ເຮົາວ່າຫັ້ນນະ ຢູ່ຫວ່າງຈໍໄມ້ນະ ເຫັນບໍ່? ຂາດນັ້ນພໍແຮງແດ່ບໍ່ ໄປເປີດອີກ ບາດນີ້ບັດເຂົ້າອອກງອກນັ້ນ ຄືໃບຂຽວຂະນົວຢູ່ ເອົາອີກແລ້ວ. ໂອ້ຍ ໄດ້ແລ້ວບໍ່ ເຂົ້າປູກເຂົ້າພັນນັ້ນນະ ປູກຮຽບຮ້ອຍແລ້ວ? ຍັງ. ຍັງຢູ່? ຍັງເລີຍ ຍັງຫຼົກ. ທາງກໍຍັງຄາ. ເນາະ ໜໍ່ໄມ້ນະເນາະ ໄປຫາບໍ່? ເບິ່ງຫັ້ນ ໄປເບິ່ງກ່ອນພີ່ນ້ອງເອີຍເນາະ. ງາມແທ້ໆ ອັນນີ້. ເອົາເມືອບໍ່ ຊິປັນກັນ. ຮະ? ເອົາເມືອ. ໂອ້ຍ ເອົາໄວ້ກິນຊະນ້ອງເອີຍ. ໂອ້ຍ ເອົາໄວ້ກິນໂລດ ໄວ້ກິນໂລດ ໜ້ອຍດຽວໜຶ່ງຫັ້ນນະ ມັນບໍ່ພໍຊິຫຼາຍນ້ອງເອີຍ ເອົາໄວ້ກິນແຕ່ເຈົ້າແຫຼະ ແຕ່ເຈົ້າຫຼາຍຄົນ. ຮະ? ໂອ້ ສອງກອງ ນ້ອງ ມັນຊິບໍ່ຂ້າກັນບໍ່ຊະ? ສີ່ຄົນຜູ້ໃດອ້າຍເມືອນັ້ນນະ. ແກງລະປັນກັນ. ປັນນຳຄູ່ໃດ ປັນບໍ່ຄູ່ນີ້ບໍ່ແຮງແຫຼະ ອ້າຍຢ້ານເດ້. ອ້າວ ໄດ້ແຕ່ຜູ້ໄດ້ ບັດຜູ້ບໍ່ໄດ້ ພັດບໍ່ໄດ້ ເອົາອີກແລ້ວ ໝູ່ຊິເວົ້າຫັ້ນນະເນາະ. ທາງທີ່ດີນັ້ນເອົາໄວ້ກິນຊະ. ຢ່າແທ້. ເນາະ ຕັດບັນຫາເລີຍເນາະ. ໂດຍ. ເມືອສອງຄົນໄຄໜຶ່ງ. ໂອ້ຍ ໃຜໄປຫານີ້ນັ້ນ ທັງແມ່ເຈົ້າບໍ່? ໂອ້ ມີແຕ່ໜໍ່ງາມເນາະ ນີ້ພີ່ນ້ອງເອີຍ ຄັກອີ່ຫຼີ ໜໍ່ໃຫຍ່ອີ່ຫຼີນີ້. ແກງແຊບເດ້. ເຈົ້າສອງຄົນພໍດີເລີຍ. ຝົນຕົກຈັ່ງຊີ້ນັ້ນແຮງຊິອອກຄັກເດ້ເນາະ. ໂດຍ. ໜໍ່ໄມ້. ເຈົ້າຫຼາຍຄົນ ຢ່າເລີຍລູກ. ບໍ່ເປັນຫຍັງ ບໍ່ເປັນຫຍັງ ຂອບໃຈຫຼາຍໆ ເອົາໄວ້ກິນແຕ່ເຈົ້າຫັ້ນແຫຼະ ເຈົ້າຫຼາຍຄົນເດ້ ກໍມັນນີ້ເນາະ. ໂດຍ. ບໍ່ໄດ້ໄປທາງໃດບໍ່ມື້ນີ້? ຢູ່ເຮືອນ. ຢູ່ເຮືອນ. ສະບາຍມື້ນີ້. ຮະ? ເມືອແຕ່ດອງມື້ວານນີ້. ເປັນໄຂ້ເລີຍ? ໂດຍ. ຕາຍແລ້ວກັນບາດນີ້. ເປັນຈັ່ງໃດ ລອງມ່ວນຢູ່ບໍ່? ມ່ວນຢູ່. ຮະ? ມ່ວນຢູ່. ມ່ວນຢູ່. ໂດຍ. ມີໃຜແດ່ໄປນຳ? ຫຼາຍຄົນໄປ. ບໍ່? ໂດຍ. ທາງບໍ່ຕູນບໍ່ໄດ້ອັນນັ້ນຊ້ຳ ພີ່ນ້ອງ ມື້ວານນີ້ກະບໍ່ໄດ້ໄປຮ່ວມນຳຊ້ຳເນາະ. ມື້ວານນີ້ກິນແຕ່ເຂົ້າຢູ່ງານດອງ ກິນນຳກັນກັບບ່າວຈັນບ່າວນັ້ນ ແຕ່ມື້ວານນີ້ກິນ ມື້ນີ້ກໍບໍ່ໄດ້ກິນເຂົ້າ. ມື້ນີ້? ໂດຍ. ຍັງບໍ່ໄດ້ກິນຢູ່? ຍັງ. ເອົ້າ ຫຸຍ ເປັນຫຍັງຈັ່ງວ່າບໍ່ກິນ? ກິນເຂົ້າບໍ່ແຊບ. ກິນເຂົ້າບໍ່ແຊບ. ຢາກກິນຢູ່ ຄັນເວລາກິນມັນຮາກ. ກິນລະຮາກອອກ. ໂດຍ. ເອົ້າ ຊ່າງວ່າແທ້. ມັນຫຼຸດບໍ່ນະ ຜ້າຕັງ ເຈາະລະເກເພັດ. ແຕ່ຍັງເກອັນເຣ ປົກໄວ້ຈັ່ງຊັ້ນແຫຼະ ບໍ່ຍາກດອກ. ເອົາລະ ຊື້ຂະໜົມມາຕ້ອນນະ ພໍສູ່ນ້ອງສູ່ນຸ່ງກິນເດີ. ຂອບໃຈເດີ. ໂດຍ ໂດຍ ໂດຍ. ໂອ້ ກິນເຂົ້າກິນນ້ຳດີກວ່າເຮີ້ຍ ຫາກະຕຸ້ຍ ຫາກະເບັງຂຶ້ນມາ. ໂດຍ. ເຂົ້ານ້ຳບໍ່ກິນນັ້ນ ເອົາອີກແລ້ວ ຊິຄືເກົ່າອີກຊັ້ນເນາະ. ຢາກກິນຢູ່ ເນາະ. ກິນມື້ເຊົ້ານີ້ມັນຫາ ເປັນໄຂ້ ເປັນໄຂ້ ບໍ່ສຳບາຍເນາະ. ນີ້ແຫຼະພີ່ນ້ອງເອີຍ ໂຕຮ້ອນທັງໄອ ທັງໄອທັງສາລະພັດແລ້ວເນາະ. ແມ່ນ. ຊີ້ແຫຼະ ອາກາດສະພາບມັນແປປວນ ດຽວຮ້ອນ ດຽວໜາວ ດຽວແດດ ດຽວຝົນຕົກ ຄືຈັ່ງຊີ້ເນາະ. ໂດຍ. ໂອ້ຍ ມັນລົດປານບໍ່ວ່າແຫຼະ. ເປັນຈັ່ງໃດ ໂອເຄຢູ່ລະ ບໍ່ໄດ້ຮົ່ວລະຫວາ ເຮືອນນະ? ໂດຍ ບໍ່ໄດ້ຮົ່ວ. ບໍ່ໄດ້ຮົ່ວເນາະ. ໂດຍ. ນອນຫຼັບຝັນດີຢູ່ບໍ່? ນອນຫຼັບຢູ່. ແຕ່ບໍ່ໄດ້ຝັນບໍ່? ບໍ່ໄດ້ຝັນຫຍັງ. ໂອ້ຍ ນອນຫຼັບຊື່. ໂອ້ຍ ພໍຝັນແດ່ດອກ ເຫັນວ່າກໍໄດ້. ບໍ່. ມາຍາມໃດບໍ່ຝັນຈັກເທື່ອ. ແມ່ນ. ມັນກໍບໍ່ໄດ້ເດັກເດັດເດັກດີນຳໝູ່ແລ້ວ. ບໍ່ມີ. ບໍ່ມີເລີຍບໍ່? ໂດຍ. ວ່າເວົ້າເຈື່ອໆ ຕັ້ງແຕ່ຂຶ້ນເຮືອນໃໝ່ມານີ້ບໍ່ມີເລີຍບໍ່? ບໍ່ມີ. ຢ້ານວ່າເນາະ. ໄດ້ຝັນຫຍັງ? ໂອ້ ເຮັດດົງເຮັດເດັບໄດ້ນີ້ເນາະ. ປາໂທ້ ລືມເບິ່ງທາງບໍ່ຕູນກໍໄດ້. ໄປເຮັດເດັບຢູ່ໃສນີ້? ບ້ານດົງ. ຮະ? ບ້ານດົງ. ຢູ່ບ້ານດົງນີ້? ໂດຍ. ໂອ້ ຄັກແນ່ອີ່ຫຼີຊັ້ນບາດນີ້. ເຈົ້າຜູ້ວ່າມາຫາບໍ່ຈັກເຄີຍ? ບໍ່. ຮະ? ໃຜຊິມາຫາ ຂີ້ຮ້າຍ. ຂີ້ຮ້າຍ. ໂດຍ. ປາດໂທ້ ໃຄແນ່. ວ້າຍ ນັບມື້ແລ້ວນີ້ເນາະ. ເອົາກໍເອົາແລ້ວເນາະ ພໍໄດ້ອັນລູກຊາຍ ອັນບໍ່ແມ່ນ ພໍໄດ້ລູກເຂີຍໄປປູກເຂົ້າໄຮ່ຊ່ອຍເນາະ. ຢາກໄດ້ຢູ່ບໍ່ລູກເຂີຍນັ້ນ? ຢາກໄດ້ ໂອ້ຍ ບໍ່ມີໃຜມັກ. ບໍ່ມີໃຜມັກ. ຮູ້ຈັ່ງໃດ? ໃຜຊິມັກບໍ່? ທັງເທື່ອເພິ່ນລູກສາວຄຸຍຢູ່ກັບໃຜຊິຈັກ? ເອີຍ ບໍ່ເຫັນໃຜມາ. ບໍ່ເຫັນໃຜມາ. ເອົ້າ ເພິ່ນທັນໄດ້ມາເດ້ເນາະ. ບໍ່ມີ. ມີໃຜຈະມາແອ່ນ. ເອົາ ເວົ້າຫຍອກເວົ້ານົວຫົວມ່ວນພີ່ນ້ອງເອີຍ ຢ່າໄປຖືສາກັນເນາະ. ເອົາ ດຽວຮອດມື້ຮອດຍາມມັນກໍຊິໄດ້ເອງມັນລະຫຼ້າເອີຍ. ໃຫ້ມັນເຖົ້າກ່ອນ. ໃຫ້ມັນເຖົ້າກ່ອນ. ໂດຍ. ຫ້ວຍ ເຖົ້າແລ້ວຍັງບໍ່ມີຜູ້ເອົາແລ້ວ. ແມ່ນ. ໃຜຊິມັກຄົນເຖົ້າ? ເຖົ້າແລ້ວບໍ່ຊ່ຳນີ້? ແມ່ນ. ຈັກປີ? ໃຜຊິມັກຄົນແກ່? ຈັກປີນ້ອງນະ? 22. 22 ປີ. ໂດຍ. 22 ປີພີ່ນ້ອງ ຍັງບໍ່ເຖົ້າຊ່ຳນີ້. 22 ປີນີ້ເຖົ້າແລ້ວວ່າຕິ? ກະເຈົ້າບໍ່ໄດ້ເຖົ້າ ເຮົາລາວເທິງເຂົາເວົ້າເຖົ້າແລ້ວ. ຄົນລາວເທິງນີ້ 22 ປີນີ້ເພິ່ນເອີ້ນວ່າເຖົ້າບໍ່? ແມ່ນ. ປາດໂທ້ ຈັ່ງພໍຫັ້ນແລ້ວຊັ້ນເນາະ. ລາວເທິງອາຍຸ 15 ປີເອົາຜົວ. ຈັ່ງພໍຈັ່ງວ່າເຫັນເອົາກັນນີ້ ມີແຕ່ຜູ້ນ້ອຍໆ ອາຍຸນ້ອຍໆ. ຈັກເຂົາຄິດແນວໃດ ເຂົາຢາກໄດ້ຜົວແຕ່ນ້ອຍ ເນາະ. ແມ່ນ. ເອົາໄປແລ້ວພັດປະຮ້າງກັນ ເອົາກັນຢູ່ນຳກັນ ລ້ຽງເບິ່ງແຍງກັນບໍ່ກຸ້ມ. ມັນບໍ່ແປກເນາະ ຢູ່ພີ້ເພິ່ນໄດ້ລູກໄດ້ຜົວແຕ່ນ້ອຍ ແລ້ວກໍມີລູກມີເຕົ້າຫຼາຍຄົນ. ໂດຍ. ກໍຍ້ອນສາເຫດທີ່ເອົາຜົວແຕ່ນ້ອຍນີ້. ບໍ່ຮູ້ ບໍ່ຮູ້ນຳເຂົາ. ພີ່ນ້ອງເອີຍເນາະ. ໂດຍ. ເອົາ ຊັ້ນກໍມີແຕ່ວ່າພຸ້ນແຫຼະ ໃຫ້ກະວ່າກຸ້ມຕົນເອງ. ໂດຍ. ເອົາລູກເອົາຜົວໄປແລ້ວ ກໍກະໃຫ້ເບິ່ງແຍງກັນ ໃຫ້ມັນຫຸ້ມເປັນພັງເປັນພາຫັ້ນແຫຼະເຮີ້ຍ. ເອົາໄປແລ້ວ ບັດໜຶ່ງບັດປະຢ່າຮ້າງກັນ ເອົາອີກແລ້ວ ຍັງຢາກຫຼິ້ນຢາກທ່ຽວຢູ່ເນາະ. ໂດຍ. ຫຼິ້ນມ່ວນໃຫ້ມັນສຸດໃຈກ່ອນວ່າຊັ້ນຊະ. ແລ້ວຈັ່ງຄ່ອຍເອົາລູກຜົວກໍໄດ້. ແນວນັ້ນໂລດໃດ ຍັງບໍ່ທັນເຖົ້າດອກ 22 ປີໜຶ່ງ. ພີ່ນ້ອງເພິ່ນຢູ່ຝັ່ງໄທນີ້ແຮງຄັກແຫຼະ. ໂດຍ. 25 ຫາ 30 ພຸ້ນເພິ່ນເອົາ. ໂດຍ. ຈັ່ງຊິມີຄອບມີຄົວ. ມັນຕ່າງກັນເນາະ. ຕ່າງກັນຄືວ່ານັ້ນແຫຼະ. ທາງລາວເຮົາກໍຄືກັນ ເປັນບາງຄົນ ພີ່ນ້ອງເອີຍ ເວົ້າກັນງ່າຍໆຊະ ເປັນສະເພາະບາງຄົນ. ທາງລາວລຸ່ມກໍຄືກັນ ທາງບ້ານອ້າຍກໍບາງຄົນກໍເອົາ 18 20 ປະມານນັ້ນ. ຫຼາຍຄົນ ຄົນລາວເທິງ 15 16 17 ເຂົາເອົາຜົວແລ້ວ. 15 ປີ 16 17 ນີ້ແມ່ນເອົາລະ. ໂດຍ. ເວົ້າງ່າຍໆ ເວົ້າຂໍໂທດນຳພີ່ນ້ອງເອີຍ ແບບວ່າ ມິນມາປະຈຳເດືອນມານີ້ແມ່ນໄດ້ຜົວເລີຍ. ໄດ້ຜົວເລີຍ. ເນາະ ຊ່າງເປັນແທ້. ເຂົາວ່າອາຍຸ 22 ປີຄືເຈົ້ານີ້ ຜູ້ບ່າວເອີ້ນວ່າເຖົ້າບໍ່? ໂດຍ. ຖ້າວ່າ 20 ຂຶ້ນໄປນີ້ ເພິ່ນເອີ້ນວ່າເຖົ້າເນາະ. ໂດຍ. ອໍ ໂຕ ຊິໄດ້ຜົວຢູ່ບໍ່ຊັ້ນບາດນີ້? ສະແດງວ່າບໍ່ແມ່ນຜູ້ສາວນີ້. ເຖົ້າແລ້ວ. ເຖົ້າແລ້ວ. ໂອ້ຍ ເນາະ ບໍ່ທັນໄດ້ເຖົ້າດອກຊ່ຳນີ້ ດຽວກໍມີລະຜູ້ມາເອົາເນາະ. ເປັນຈັ່ງໃດເລື່ອງຫ້ອງນົງຫ້ອງນ້ຳ ໄປຮອດໃສແດ່ແລ້ວ? ຍັງ ຍັງ. ຮະ? ຍັງບໍ່ທັນ ລຸງໂນດວ່າຊິຖ້າພໍ່ລະໜ້ອຍ. ອັນໃດນະ? ຍັງຖ້າພໍ່ລະໜ້ອຍເຮັດຫ້ອງນ້ຳນ້ອງນ້ອຍ. ອໍ ຖ້າພໍ່ນ້ອງຫຼ້ານ້ອຍ. ໂດຍ. ເຮັດ ພໍ່ນ້ອງຫຼ້ານ້ອຍບໍ່ເຮັດນີ້ນະ? ໂດຍ. ອໍ ຫາລາວຫັ້ນ. ໂດຍ. ຕອນນີ້ເພິ່ນເຮັດຂອງນ້ອງນ້ອຍເພິ່ນ ຍັງບໍ່ທັນແລ້ວ. ຍັງບໍ່ທັນແລ້ວຢູ່. ໂດຍ. ແລ້ວພຸ້ນລະຊິມາຕໍ່ພີ້ລາວກະເນາະ. ໂດຍ. ເອົາ ພີ່ນ້ອງເອີຍ ກະດີແລ້ວລະເນາະ ກະເຄື່ອງແມ່ນຫຍັງມາຄົບເບິດແລ້ວລະຫວາ? ມາຄົບຢູ່. ຄົບຢູ່ເນາະ. ໂດຍ. ວົງກົບ ແລະ ບານປະຕູກະມີແລ້ວ ບລັອກແບັກ ດິນຊາຍ ຫີນແຮ່ ປູນເນາະ ແລະ ຄ່າສົງຄ່າສ້າງກະຄົງຊິມີເບິດແລ້ວເນາະນ້ອງເນາະ. ໂດຍ. ໃຄຢູ່ຊັ້ນ ຄຳວ່ານັ້ນນະ ຊິໄດ້ມີຫ້ອງນ້ຳໃຊ້ ຫ້ອງນ້ຳສອຍ ຍາມກາງຄ່ຳກາງຄືນເນາະ. ໂດຍ. ມັນຈັ່ງບໍ່ຍາກລຳບາກ ເພາະວ່າຟ້າລົງຝົນຕົກກະຍັງວ່າພໍໄດ້ບາຍຕອນນີ້ ໃຄຢູ່ເດ້ເນາະ. ໂດຍ. ມັນຢູ່ໃກ້ເດ້ພີ່ນ້ອງເອີຍ ນີ້ແຫຼະ ເອົາຢູ່ໝ່ອງນີ້ແຫຼະເນາະ. ຫັນໜ້າໄປທາງໃດນີ້? ໄປຫັນໜ້າຢູ່ທາງ ຫັນໜ້າອອກພຸ້ນເນາະ. ໂດຍ. ຫັນໜ້າອອກໄປທາງພຸ້ນ ຫັນໜ້າອອກທາງພຸ້ນ. ລົດຈັງຫວະນີ້ພໍດີພີ່ນ້ອງ ເນາະ. ໂອ້ ສາຍຮ່ອງນ້ຳລົງໄປນີ້ ໄຫຼໄປພຸ້ນເລີຍ ນ້ຳເສຍກໍລົງພຸ້ນເລີຍ. ໂດຍ. ເນາະ. ໂດຍ. ໂອ້ຍ ເປັນວິນເປັນວຽນລະບາດນີ້. ໂອ້ ເຊື່ອອ້າຍບໍ່ບາດນີ້ ເວົ້າຢູ່ ສາມສີ່ຄົນຜູ້ ເຫຼືອທັງລຸງໜວດ ບ່າວໄດ ບ່າວບຸນ ບ້ານປ່າ ພີ່ນ້ອງ ທັງບ່າວຕູນນຳແດ່ ກະຊິພາກັນເດີນທາງລົງມື້ນີ້ແຫຼະ. ກະບໍ່ຮູ້ວ່າຊິຮອດຈັກໂມງເນາະ. ເດີນທາງປອດໄພເດີ. ໂດຍ. ພຸ້ນແຫຼະ ເບິດເດືອນນີ້ ເດືອນໜ້າພຸ້ນແຫຼະຊິໄດ້ຂຶ້ນມາອີກ. ໂດຍ. ຄືຊິດົນເນາະ ຟັງເວົ້າເນາະ. ໂດຍ. ເດືອນໜ້າແລ້ວຈຶ່ງເຈີກັນ. ໂດຍ. ເນາະ. ໂດຍ. ມື້ນີ້ວັນທີຫຍັງມື້ນີ້? ມື້ນີ້ວັນທີ 28. 29 30 ພຸ້ນແຫຼະ ຄືເວົ້າແຫຼະພີ່ນ້ອງ ທັງບ່າວຕູນກັບລົງໄປກ່ອນ ເພາະວ່າມີບຸນໃຫຍ່ວ່າຊັ້ນຊະ ບຸນປະຈຳປີຢູ່ບ້ານນັ້ນແຫຼະ ແລ້ວກໍເລີຍເມືອຫຼິ້ນເມືອຕຸ້ມເມືອໂຮມກ່ອນເນາະ. ຢູ່ໃນບ້ານ ຢູ່ທາງພີ້ຄືຊິບໍ່ມີເນາະ. ມີກັນຢູ່ຊາຍແດນພຸ້ນ. ຊາຍແດນພຸ້ນບໍ່? ໂດຍ. ພຸ້ນ ບັ້ງໄຟຫັ້ນໃດ໋. ໂດຍ. ແດນສະຫວັນພຸ້ນບໍ່? ໂດຍ. ມີແຕ່ວ່າຢູ່ທາງພຸ້ນ. ໂອເຄ ຊັ້ນບາດນີ້ພີ່ນ້ອງເອີຍເນາະ ກໍມີແຕ່ວ່າທາງອ້າຍກັບກ່ອນເດີບັດນີ້ເດີ. ໂດຍ. ຢູ່ດີມີແຮງເດີ ເຊົາໄວໆ ບໍ່ສຳບາຍກໍໄດ້ເນາະ. ໂດຍ. ເອົາ ສຳບາຍດີເດີຫຼ້າເດີ. ໄປເອີຍໄປ ຢູ່ດີມີແຮງ ສຳບາຍດີເດີ. ມາລະມາ ຝົນກໍຕົກບາດນີ້ ໂອ້ຍເນາະ ຊິເມືອກັນຈັ່ງໃດບາດນີ້ພີ່ນ້ອງ. ເພິ່ນເຮັດຫຍັງເດ້ ອັນນັ້ນ ຊື້ເລກຊັ້ນບໍ່ນະ ແຊວໆຢູ່. ໂອ້ ຄັກອີ່ຫຼີນີ້ ກຳລັງຊິອອກໄປພໍດີ ທາງບ່າວຕູນ. ໂດຍ ສຳບາຍດີ ສຳບາຍດີ. ພໍດີທາງບ່າວຕູນກະວ່າຊິຈົບຄລິບລະ ເມື່ອກີ້ນີ້ ກໍເລີຍເພື່ອເປັນການບໍ່ເສຍເວລາເນາະ. ຂ້ອຍເຫັນເຈົ້າເອີ້ນມາໃນນີ້ ຂ້ອຍອຸ່ນໃຈແລ້ວຂ້ອຍ. ນັ້ນເດ້ ຄືຈັກແທ້ ອີ່ຫຼີເດ້. ຂ້ອຍອຸ່ນໃຈແລ້ວ ຄັນເອີ້ນມານີ້. ຍິ້ມເປີຍໆຢູ່ ຈັກຊິແມ່ນຫຍັງ ຫາກຂ້ອຍອຸ່ນໃຈໄວ້ກ່ອນ ອຸ່ນໃຈໄວ້ກ່ອນ. ມັນກໍຊິອຸ່ນແຫຼະ ຟ້າລົງຝົນຕົກນີ້ ຫຼັງຈາກທີ່ມັນຮ້ອນນະ. ເອີ້ນມາໄປດຶງ ຫາບຸກມຸງເຂົ້າໄປຈັບ. ບໍ່ ຄັນເອີ້ນມາໃຫ້ດຶງນັ້ນແຫຼະ ລາວສັ່ງໃຫ້ດຶງແລ້ວ. ເອົາເນາະ ແຕ່ນີ້ລາວໃຫ້ນັ່ງເດ້. ເນາະ ຫຼັງຄານີ້ຄືລຸງໜວດເວົ້ານະ. ເນາະ. ຄາລາວເຂົ້າເນາະ. ບ້ານຂາດພໍແຮງນັ້ນນະ. ເຈົ້າຢ່າເວົ້າ. ຂ້ອຍຮອດຍາມແລ້ວມັນຊິອອກງອກປາເຈົ້ານະ. ເອີຍ ບາດແຕ່ມັນບໍ່ຮົ່ວ ເປີດເຂົ້າອີກ ບາດນີ້ວ່າແຕກງອກຂຽວທຸ່ມຢູ່ ໂອ້ຍ ເບິ່ງຫັ້ນນະ. ທາງພື້ນມັນພຸ້ນ. ເພາະວ່າມັນເຄີຍ ມີຫຍັງກະຢ່ານະ ຂຶ້ນຫັ້ນຂ້ອຍກໍອຸ່ນຄືເກົ່ານີ້. ເອົາ ພີ່ນ້ອງເອີຍ ເພື່ອເປັນການບໍ່ເສຍເວລາ ກະພໍດີ ອັນນີ້ ທາງບ່າວໂຕນມີ ຍິ້ມນະ ເບິ່ງແດ່ ເປັນຕັບເປັນຕັບຢູ່ ຍົກ ຄືຈັ່ງວ່າຈົ່ມວ່າບໍ່ມີເງິນຫຼິ້ນບຸນໃຫຍ່ ຊິເອົາເງິນໃຫ້ບັດນີ້ ບາດ ຄືວ່າ ຕັບພວນ ບໍ່ໄດ້ຜູ້ດຽວບໍ່ນີ້ນະ ຮະ ບໍ່ໄດ້ຜູ້ດຽວບໍ່ນີ້ ກະຊິສອງຄົນເຈົ້ານັ້ນແຫຼະ ໂອ້ ບໍ່ມີເງິນຫຼິ້ນບຸນໃຫຍ່ບໍ່? ບຸນໃຫຍ່ເດ້ພີ່ນ້ອງເອີຍ ບໍ່ຈັກເທື່ອເນາະ ແມ່ນ ເອົາ ກະພໍດີແຫຼະ ພໍໄດ້ພາລູກພາເມຍໄປຫຼິ້ນບຸນຫຼິ້ນສິນເດີ ພາລູກພາເມຍຊື້ເຂົ້າຕົ້ມຂະໜົມໃຫ້ລູກໃຊ້ສອຍນັ້ນແຫຼະ ເອົາໃຫ້ຂ້ອຍຊື້ນີ້ ເອົາ ກະໃຫ້ ເຈົ້າໃຫ້ຂ້ອຍຢືມບໍ່ ຫຼືວ່າເອົາໃຫ້? ບໍ່ ໃຫ້ຊື່ໆ ນີ້ແຫຼະ ໃຫ້ຊື່ 1,050,000 ກີບ ພີ່ນ້ອງເນາະ ເອົາ ທາງບ່າວໄດ ຫຼາຍເດີ ບ່າວຕູນເດີ ໂດຍ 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 ເອົາ ຮັບກ່ອນ ຮັບກ່ອນເນາະ ແລ້ວກະມີ ໃສ ບໍ່ໄດ້ ຕາໄຫຼ ໂອ້ ມີທາງລຸງໜວດນຳ ເບິ່ງ ເຊັກເບິ່ງມື ເອົາ ທາງລຸງໜວດກະເຊັ່ນດຽວກັນເດີລຸງເດີ ເອົາໄວ້ນີ້ລະພີ່ນ້ອງເອີຍ ແຮ່ຕົນແຮ່ໂຕໄວ້ເນາະ ຂ້ອຍຄິດວ່າຂ້ອຍເມືອຮອບນີ້ຂ້ອຍຊິມີເງິນຊື້ນົມໃຫ້ລູກບໍ່? ເອົາ ລູກເຈົ້າກິນນົມບໍ່? ແມ່ນ ອໍ ນົມຫຍັງນະ? ເປັນນົມກ່ອງນີ້ ໂອ້ ແຕ່ວ່າພໍດີແລ້ວຊັ້ນເນາະ ຄຳວ່ານັ້ນນະ ກະບໍ່ໄດ້ເງິນຫຼິ້ນບຸນໃຫຍ່ດອກ ກະລູກກິນຄືເກົ່າ ໂດຍ ເນາະ ເອົາ ບໍລິຫານເອົາແຫຼະລຸງເອີຍ ເນາະ ຄົນລະ 50 ຫຼອນ ພີ່ນ້ອງເອີຍ ທັງເບິດທັງມວນນີ້ກະບໍ່ແມ່ນເງິນຂ້ອຍດອກ ເປັນເງິນທາງເອື້ອຍໃຫຍ່ໃຈດີເພິ່ນ ພີ່ນ້ອງ ທີ່ເພິ່ນມີນ້ຳຈິດນ້ຳໃຈເນາະ ຢາກຊົດຢາກຊ່ອຍທາງບ່າວໄລ ແລະ ລຸງໜວດ ທາງບ່າວໂຕນກະໄດ້ຢູ່ເນາະ ພີ່ນ້ອງ ຄົນລະ 50 ຫຼອນ ທາງເອື້ອຍເພິ່ນກະຢາກຊ່ອຍຄ່າຮຸ່ງຄ່າຫ້ອງ ຄ່າຢາກຄ່າກິນນີ້ແຫຼະ ຂຶ້ນມາເຊໂປນແຕ່ລະຮອບແຕ່ລະຄັ້ງກະໄດ້ ກະມີແຕ່ວ່າຢາກໃຫ້ເຈົ້າທັງສອງນົບມືຂອບບຸນຂອບຄຸນ ຂອບອົກຂອບໃຈທາງເອື້ອຍໃຫຍ່ໃຈດີເພິ່ນແດ່ເດີ ເພິ່ນກະເປັນຄົນລາວນີ້ແຫຼະ ບໍ່ໄດ້ຂໍອອກຊື່ສຽງລຽງນາມ ໂດຍ ເຮັດງານຢູ່ຕ່າງປະເທດພຸ້ນແຫຼະ ເອົາ ເວົ້າຜ່ານນີ້ ໂດຍ ກະຂໍຂອບບຸນຂອບຄຸນທາງເອື້ອຍຫຼາຍໆເດີເນາະ ທີ່ຝາກເງິນມາໃຫ້ທາງບ່າວໄລເນາະ ທາງບ່າວໄລກະໄດ້ຮັບເປັນທີ່ຮຽບຮ້ອຍແລ້ວເດີເອື້ອຍເດີ ກະຂໍໃຫ້ເອື້ອຍຢູ່ດີມີແຮງເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານຫຍັງກະຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ ສາທຸ ສາທຸ ຍື່ນໄອຕຶ້ມໃຫ້ຂ້ອຍຕໍ່ ໃສ ອາຕຶ້ມຢູ່ໃສ? ນັ້ນແຫຼະ ອາຕຶ້ມດູ ເອົາເຂົ້າຖົງກະ ເອົາ ຢ້ານແຕ່ມັນເຫ່ຍ ຢ້ານເຫ່ຍ ເນາະ ກະລຸງໜວດກະ ສຳລັບເງິນທີ່ວ່າທາງເອື້ອຍເພິ່ນບໍ່? ໂດຍ ເນາະ ເພິ່ນຝາກມາໃຫ້ທາງລຸງໜວດເນາະ ກະຂໍຂອບຄຸນຂອບຄຸນທາງເອື້ອຍເພິ່ນເນາະ ທາງລຸງໜວດກະບໍ່ມີແນວຊິຕອບແທນເນາະ ກະມີແຕ່ຕົວກັບຫົວໃຈເນາະ ເອື້ອຍ ກະມີແຕ່ຊາດນີ້ທັງຊາດ ລຸງໜວດກະໃຊ້ບໍ່ເບິດເນາະ ກະມີແຕ່ຄຳອວຍພອນອວຍໄຊໃຫ້ທາງເອື້ອຍ ຜ່ານທາງບ່າວຕູນເນາະ ເຈົ້າ ໄປໃຫ້ເອື້ອຍຢູ່ດີມີແຮງ ສຸຂະພາບຮ່າງກາຍລ່ຳລວຍເງິນທອງ ເຮັງໆ ປັງໆ ເດີເນາະ ເປັນຮົ່ມໂພຮົ່ມໄຊນຳລູກນຳຫຼານນຳໂດນນານໆເນາະ ກ່ອນອື່ນກະຂອບຄຸນຂອບຄຸນທາງບ່າວຕູນນຳເນາະ ໂດຍ ໂດຍ ໂອ້ ຂ້ອຍລືມໄດ້ກີ້ເນາະ ຂອບໃຈຄືກັນ ບໍ່ເປັນຫຍັງ ຂອບຄຸນທາງບ່າວຕູນຫຼາຍໆ ໂດຍ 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 ດີອົກດີໃຈ ໂດຍ ເອົາ ກະຖືວ່າໄດ້ມອບໃຫ້ເປັນທີ່ຮຽບຮ້ອຍແລ້ວ ເອື້ອຍເອີຍເນາະ ກະທາງນ້ອງກະບໍ່ມີຫຍັງຫຼາຍ ກະມີແຕ່ທາງບ່າວຕູນກະມີແຕ່ຄຳອວຍພອນອວຍໄຊ ກະຂໍສົ່ງຜ່ານເຖິງທາງເອື້ອຍ ພ້ອມຄອບພ້ອມຄົວເນາະ ກະຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ບໍ່ວ່າຊິເຮັດທຸລະກິດການງານໃດໆ ກະຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປ ເອື້ອຍໃຫ້ມາສ່ຳໃດ ຂໍໃຫ້ກັບຄືນໄປຫາສູ່ທາງຄອບຄົວຂອງເອື້ອຍ ຮ້ອຍເທົ່າພັນເທົ່າເດີ ບໍ່ວ່າຊິຂຶ້ນເໜືອລ່ອງໃຕ້ ໄປໃສມາໃສ ກະຂໍໃຫ້ຕະຫຼອດປອດໄພ ຂໍໃຫ້ມີແຕ່ຄົນຮັກຄົນແພງ ໃຫ້ເຮັງໆ ປັງໆ ລ່ຳໆ ລວຍໆ ສຸຂະພາບຈົ່ງແຂງແຮງ ຢູ່ນຳນ້ອງນຳນຸ່ງໄປນານໆ ເດີ ສາທຸ ເອົ້າ ບໍ່ຫຼາຍໃຫຍ່ຫ້າງບາດນີ້ ກັບໄດ້ເຮົາ ກັບບໍ່ ຈັກຊິຮອດບ້ານຈັກໂມງບາດນີ້ພີ່ນ້ອງ ກັບພ້ອມສາຍຝົນເດີບາດນີ້ ແມ່ນຫຍັງອີກ ອັນນີ້ຊ່ອງເນາະ ໂອ້ຍ ໄລ່ເລີຍກໍຍັງຊິຊ່ອງຊ້າຍຊ່ອງຂວາຢູ່ ເພາະວ່າພໍໄດ້ຂຶ້ນມາ ພໍໄດ້ອາໄສ ພໍໄດ້ຢືມລາວຫັ້ນນະ ພໍໄດ້ຢືມປະຕູນນະ ຈັກຊິມີໃຫ້ຢືມບໍ່ຂ້ອຍກໍໄດ້ ໄປພີ່ນ້ອງເອີຍເນາະ ລ່ຳລາແລ້ວບັດນີ້ ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ຫຼາຍໆ ພົບເຈີກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ ເຮົາທັງສາມຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍ ໄປນ້ອງນ້ຳ ບາຍບາຍເດີ ໄປ ເອົາ ເອົາ ປິດໃຫ້ອ້າຍນີ້.